ງາມບໍ່ພໍ່ໃຫຍ່? ງາມຫັ້ນແຫຼະ. ນັ້ນ ເຮົາວ່າແລ້ວນະ. ໂອ້ ຄົນງາມ ເປັນຮ້ອຍເນາະພໍ່ໃຫຍ່ເນາະ. ຄົນງາມມາຢູ່ໄກແທ້ເຮີ້ຍ. ໂອ້ຍ ຕຽມຊຸດຕຽມເຄື່ອງແລ້ວ ເສຍດາຍເດ້ ເສຍດາຍຄົນງາມຢູ່ໄກເດ້. ມະແລງກໍໂທໄປເບີເຈົ້າ. ເອີ ມະແລງກໍໂທແລ້ວ ມະແລງ ໂທໄປຫຼິ້ນນຳລາວ. ຕອນນີ້ລາວຍັງໄປໂຮງຮຽນກັບລູກ. ໄປໂຮງຮຽນກັບລູກບໍ່? ໄປອົບຮົມມາຫຍັງໃນລູກ. ເອີ ລາວໄດ້ລູກແລ້ວເນາະ ລາວເນາະ. ໂອ້ຍ ແລ້ວ ໂທແລ້ວມັນບໍ່ ໂທລອງເບິ່ງນະ ມັນຕິດບໍ່ຫຼືບໍ່ນີ້. ບໍ່ໂທອີ່ຫຼີດອກ. ເຫັນແລ້ວບັດນີ້ ເຫັນແລ້ວ. ບໍ່ ມັນຊິໄດ້ຢູ່ພາກ ຂ້ອຍຍັງບໍ່ທັນເອົາຈັກເທື່ອຢູ່ພາກຂອງເມືອງນັ້ນນະ. ມັນຊິໄດ້ກໍໄດ້ບັດນີ້ບຸ. ໄດ້ບັດນີ້ແລ້ວ. ມັນບໍ່ທົນໃດ ຄັນວ່າໃຈແທ້ໆນັ້ນ ເທົ່າໃດວ່າຊັ້ນ ຂ້ອຍໄປໂລດໃດ. ຄັນຊິວ່າໄປໂມກນີ້ ເຮົາໄປບ້ານນັ້ນ ຫ້ວຍງົວນີ້ຊິໄກກວ່າເນາະ ບໍ່ແຫຼະ. ແມ່ນແລ້ວ ຕາມນີ້ ແຕ່ນີ້ຫາຫ້ວຍງົວນີ້ 100 ປາຍຫຼັກພຸ້ນບໍ່ ຫຼື 200. ຕົວໃດກໍພໍ່ໃຫຍ່? ອັນເຮົາໄປອັນບ້ານຫ້ວຍງົວຊຸດນັ້ນນະ. ໂອ້ 300 ພຸ້ນເດ້ພໍ່ໃຫຍ່. ຮະ? 300 ພຸ້ນ. ແນ່ 300 ໄປໂມກນີ້ຮອດບໍ່ 200? ບໍ່ຮອດນະ. ແນ່ ນີ້ໃກ້ກວ່າອີ່ຫຼີ. ລົງສະຫວັນນີ້ກໍ 30 ປາຍຫຼັກແມ່ນບໍ່ແຫຼະ? ແຕ່ຂອງນັ້ນມັນ 3 ຫຼັກໄດ້ບໍ່ ຂອງນະ ໂຕນ້ຳຂອງນະ ຮອດບໍ່ 3 ຫຼັກ? ມັນ 3-4 ຫຼັກແລ້ວປະມານ. ເອີ ຮອດມຸກດາຫານເລີຍເນາະ. ເຮົາກໍຂ້າມສະພານໄປແລ້ວ. ມຸກດາຫານເລີຍແຫຼະ. ອັນນັ້ນແຫຼະຈັ່ງວ່າ ຂ້າມສະພານແລ້ວກໍ ຢູ່ໝ່ອງໃດເດີ. ຊິເອົາ ຊິນັບມ້ຽນເດີນີ້ ໝູ່ເຈົ້ານີ້ ຊິເອົາໄປເບິດນີ້ ຂ້ອຍກຸ້ມ ສິ້ນເປືອງຂ້ອຍເສຍ. ອໍ ໄປນຳຂ້ອຍ. ຄັນແມ່ນເທົ່າ ຮະ? ລົດເດ້ຊະ. ເອົ້າ ລົດກັບລົດສາຍທາງ ຄວາມອັນສະພານໂລດ. ລົດເຮົານີ້ກໍໄປປະຢູ່ຫັ້ນແລ້ວ ພາກຢູ່ຫົວຫັ້ນແລ້ວ. ເຮົາກໍໄປແລ້ວບັດນີ້ ຂີ່ລົດສາຍທາງກໍໄປພຸ້ນແລ້ວ ຂໍອະນຸຍາດ. ບໍ່ແມ່ນເຮົາຊິໄປນອນເນາະ ໄປດຳມື້ດຳໃດນີ້. ມາລົດຕູ້ຄັນໜຶ່ງ ລົດເຂົາຂ້າມໄປຫາ. ໄປແລ້ວກໍເວົ້າຕົກລົງກັນ ແລ້ວກໍເຍາະໃຫ້ບ່າວແຫຼ້ແຫຼະເປັນລ່າມ. ຄືແລ້ວເນາະ. ເອີ ໃຫ້ເປັນພໍ່ລ່າມໃຫ້ແຫຼະ. ເວົ້າບໍ່ເປັນແລ້ວແຫຼະ. ໄປສອງຄົນກັບລາວເນາະ. ຈັນເສີດນີ້ຄື ໂທມາເດ້ ບ່າວແຫຼ້ ອັນເພິ່ນນັ້ນນະ. ໃຜພໍ່ໃຫຍ່ໂທມານະ? ຜູ້ເຖົ້າອັນນັ້ນແຫຼະ ເຖົ້າບ່ອນເຮົາໄປຢາກໄດ້ຫັ້ນແຫຼະ ບ້ານຫ້ວຍງົວ. ເອີ ບ້ານຫ້ວຍງົວຫັ້ນບໍ່? ໂອ້ຍ ບັດນີ້ຜູ້ສາວລູກສີ່ຄົນນັ້ນກໍໂທມາ ເພິ່ນໃຫ້ລົງໄປເບິ່ງ ຂ້ອຍຫາບໍ່ໄປ. ໄກເນາະ. ອັນຢູ່ບ້ານຫ້ວຍງົວຄືກັນ. ຂ້ອຍກໍຮູ້ຈັກເຈົ້າມາເບິ່ງແມ່ເຖົ້າອັນນັ້ນ ຂ້ອຍນັ້ນມາເຮືອນຜົວລາວອະ ຢູ່ໃກ້ໆກັບເຮືອນອັນເຖົ້າອັນເຮົາໄປເບິ່ງຫັ້ນແຫຼະ. ຂ້ອຍຢູ່ໃກ້ໆ ເຫັນໝູ່ເຈົ້າມານັ້ນ. ໂອ້ຍ ຂ້ອຍກໍຄິດວ່າໝູ່ເຈົ້າຊິເລາະມາແລ້ວຊິຖາມລາວມື້ນັ້ນ. ໝູ່ເຈົ້າບັດໄປນອນເຮືອນລູກເຂີຍລູກສາວລາວຢູ່ໃຕ້ພຸ້ນ. ລາວຢູ່ທາງນີ້ ເຮືອນລາວຢູ່ນະ. ໂອ້ຍ ເຈົ້າກໍພໍຮ້ອງໃສ່ຂ້ອຍ ໂອ້ຍ ໃຜຊິຫານຮ້ອງລາວ ຜູ້ໜຶ່ງໄປຫາຜູ້ສາວ ຂ້ອຍນັ້ນ ລູກຂ້ອຍສີ່ຄົນ ຂ້ອຍມາເຮືອນຜົວ ຜົວຂ້ອຍຕາຍລາວອະ. ຢູ່ນຳຍ່າເດ. ໂອ້ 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 ໃຫຍ່ມາແລ້ວບໍ່ ໃຫຍ່ບໍ່ໄດ້ຖາມບໍ່? ບໍ່ ລູກນັ້ນໄດ້ 6 ປີນັ້ນ ຜູ້ໜຶ່ງຜົວຕາຍ ພໍ່ປະນັ້ນເດ້. ເຈົ້າເຮັດຈັ່ງໃດ ເອົາມາໂລດລາວອະ ເວົ້າຖືກຕ້ອງກັນແລ້ວ ຂ້ອຍຊິເມືອນຳໂລດລາວອະ. ເອົາແຫຼະ ອາຍຸລາວ ອາຍຸເຈົ້າໄດ້ຈັກປີ? ໂຍ ຫຼາຍເຕີບແລ້ວ 30 ພຸ້ນແຫຼະລາວອະ. 30 ກໍຍັງໄຄກວ່າເທົ່ານັ້ນເນາະ. ແມ່ນແຫຼະ. ບ້ານຫ້ວຍງົວ ພຸ້ນນະ ບັນຫາ 60 ເອົາ ກໍໄປນຳບ່າວແຫຼ້ ກັບບ່າວແຫຼ້ນີ້ໄປນອນຫັ້ນຄືນໜຶ່ງ. ບ່າວແຫຼ້ນີ້ໄປນຳນີ້ ຊິເວົ້າອັນນັ້ນໄປ ບໍ່ຮູ້ ບໍ່ຮູ້ເມືອງ ຮູ້ແຕ່ສາລະວັນເນາະພໍ່ໃຫຍ່. ເອີ ສາລະວັນ ບ້ານຫ້ວຍງົວ ໄປໃດ? ສາລະວັນ ແຂວງສາລະວັນ. ຂ້ອຍຍ່າງເຂົ້າໄປນີ້ ບ່າວແຫຼ້ຈົນວ່າ ຊື່ໄປພຽງອັນດັກແດ້ເປັນອັນ ອັນນີ້ມາຫຼາຍແທ້ຕູ້ ສະນັ້ນ 10 ອັນເນາະ. ໄປຜູ້ນັ້ນຕູ້ ຂ້ອຍເປັນສະມາຊິກເຈົ້າ ຜູ້ນີ້ສະມາຊິກ. ເອົາໃຫ້ຜູ້ແຕະຜູ້ຫຍັງກໍໄປນະ ຢຸດ ຫິ້ວອອກມາແລ້ວບັດນີ້ ບ່າວແຫຼ້ບໍ່ໄດ້ເຂົ້າໄປນຳ. ເອົ້າ ຈະມາຊື່ຫຼາຍແທ້ຕູ້. ມັນບໍ່ແມ່ນ ບໍ່ແມ່ນຊື່. ຜູ້ນັ້ນກໍສະມາຊິກເຈົ້າ ຜູ້ນີ້ສະມາຊິກເຈົ້າໂລດ ບໍ່ໄດ້ຊື່. ໂຍ ເອົາໄປກິນພຸ້ນແຫຼະກັບບ່າວແຫຼ້ ເຮືອນຜູ້ສາວນັ້ນ ບະ ຊ່ຳຄອກງົວນີ້ເນາະ ບ່າວແຫຼ້ເນາະ. ຊ່ຳຄອກງົວຂ້ອຍນີ້ແຫຼະ ເຮືອນ ຄອກງົວນ້ອຍເນາະພໍ່ໃຫຍ່. ຈົນລາວວ່າ ຈົນລາວບໍ່ໃຫ້ນອນໃນເຮືອນລາວ ບໍ່ມີບ່ອນນອນ ລາວພາໄປນອນຢູ່ເຮືອນລູກເຂີຍລູກສາວລາວພຸ້ນ. ໄກເຕີບແຫຼະ ປະມານຫວ່າງ 40-50 ແມັດພຸ້ນແຫຼະ ແຕ່ເຮືອນລາວໄປຫາເຮືອນລູກສາວ ລາວກໍໄປນອນຢູ່ຫັ້ນ. ຕື່ນມາເຊົ້າມາແລ້ວກໍລາວຫາເຂົ້າຫານ້ຳໃຫ້ກິນ ໄປກະເທົ່ານັ້ນກະບໍ່ຄິດໃສ່ ຫາກລາວເວົ້າຕາມຮີດມັນໃດ ລາວວ່າຂ້ອຍມາເຮືອນຜົວເຂົານີ້ ເປັນແມ່ເຮືອນລາວວ່າ ແລະເອົາໜັກແນວໃດລາວວ່າ ອັນເລື່ອງຮີດນີ້ຫຼາຍປານໃດ ລາວເວົ້າມື້ນັ້ນ ຄືວ່າ 30 ລ້ານກັບຄວາຍເນາະ ບ່າວແຫຼ້. 30 ລ້ານກັບຄວາຍລາວ. ຄົນຈົນແຂ້ວ ຄົນຈົນບໍ່ມີແລ້ວເນາະ ພໍ່ໃຫຍ່ເນາະ ຍັງ 30 ລ້ານກັບຄວາຍ. ແຕ່ງຢູ່ໃນເຮືອນຜົວຫັ້ນ ຮີດຂອງຜົວ. ເຈົ້າເຖົ້າເນາະ ພໍ່ໃຫຍ່ເນາະ. ບໍ່ເຖົ້າແຫຼະ. ໂອ້ ພໍ່ໃຫຍ່ໄວຢູ່ ພໍ່ໃຫຍ່. ຄິດວ່າເອົາບໍ່ໄດ້ແລ້ວ ຫາກທັງເອົາໄດ້ນັ້ນ ຫາກກໍບໍ່ເວົ້າວ່າຂ້ອຍບໍ່ເອົາແລ້ວເຈົ້ານັ້ນ ມັນກໍຊິເສຍເນາະ. ແມ່ນແລ້ວ. ຂອງຄົນເວົ້າຄົນແຫຼະ ເລີຍຕົວເອງວ່າ ດຽວນີ້ຫັ້ນ ຂ້ອຍມານີ້ກັບຫຼານນີ້ນັ້ນ ດຽວນີ້ນັ້ນ ມາເບິ່ງ ມາທາບທາມເບິ່ງ ຫາກທັງເອົານີ້ ຂ້ອຍເອົາແລ້ວ ເອົາເຈົ້ານັ້ນ ຂ້ອຍຫາກເມືອຖາມເອື້ອຍນ້ອງຂ້ອຍຈະກ່ອນ ກໍຂ້ອຍຈັ່ງຊິລົງມາໃໝ່ວ່າ ບ້າກໍບໍ່ແລະ ແທ້ໃຜຊິເອົາໄດ້ຄົນອັນນັ້ນນະ. ງາມໂພດບໍ່? ແຂ້ວທັງລຸ່ມຈົນບໍ່ມີພໍເລັບ. ເອົາເລີຍ. ຄັນມາກໍຊິໄດ້ໃຊ້ແຂ້ວໃຫ້ເມຍອີກ ມັນເບິດແລ້ວ ມັນຫ່ວງເບິດແລ້ວ. ໃຊ້ແຂ້ວເຫຼັກໃຫ້ອີກເນາະ ພໍ່ໃຫຍ່ເນາະ. ຄືກັນກັບອັນ ສາວທອງອັນບ້ານປຸງປໍນີ້ ແຂ້ວອັນຜົວຕີຫັກເຫຼັ້ມໜຶ່ງ. ຂ້ອຍວ່າຊິໄປໃສ່ແລ້ວ ຂ້ອຍໄປຖາມບ່ອນນັ້ນ ເຂົາໃສ່ແຂ້ວຫັ້ນ ເຂົາຢາກໄດ້ 1000 ຂ້ອຍກໍວ່າຊິໃສ່ຢູ່ ມັນເມືອກ່ອນ. ຈະລົດໃສ່ແຂ້ວໃຫ້ມັນລ້າໆນັ້ນກໍດີ. ເອົາໂກຍ ໃສ່ແຂ້ວເມືອເນາະ. ຂ້ອຍນັ້ນມັນຄືວ່າເອົາໃຜກັບມັນອີ່ຕົນນາເນາະ ລູກເມຍຕົວເອງ ຄືກັນກັບເມຍເມື່ອວານນີ້ແຫຼະນີ້. ສິ້ນຂ້ອຍກໍຊື້ໃຫ້ສອງຜືນ ສົ້ງສອງຕອງ ສອງຜືນ ເສື້ອໂຕໜຶ່ງ ແປງໂທລະສັບໃຫ້ອີກກໍລ້ານໜຶ່ງ. ເກີບຄູ່ໜຶ່ງອີກບາດນີ້ ເມຍເມືອແລ້ວ ຈັກຊິເອົາມ້ຽນຫຍັງ ເອົາມ້ຽນກໍເຮົາບໍ່ໄດ້ນຸ່ງເນາະ. ແມ່ນແລ້ວ. ເຄື່ອງແມ່ຍິງ ເຮັດໄດ້ພໍ່ໃຫຍ່. ຮຸບເມືອເບິດ ເອົາເມືອໂລດວ່າ. ບໍ່ແມ່ນຊິເວົ້າຫຼິ້ນໃດ ເອົາໄປ ຍັງເອົາໄປໃສກໍໄປ. ເມື່ອເຈົ້າບໍ່ຢາກນຸ່ງ ເຈົ້າຈະຈູດໄຟຖິ້ມກໍແລ້ວແຕ່ເຈົ້າ ເນາະ ພໍ່ໃຫຍ່ເນາະ. ເອົາແລ້ວ ເອົາມ້ຽນເຮົາກໍບໍ່ໄດ້ນຸ່ງ ສິ່ງແມ່ຍິງ ເຄື່ອງແມ່ຍິງ ມ້ຽນພຽງ ເກີບຄູ່ໜຶ່ງ ຊື້ໃຫ້ນັ້ນ ເຮັດແນວໃດຊັ້ນ ຢ່າມັນແຫຼະ. ເປັນແນວນັ້ນດອກ ຂ້ອຍນັ້ນບໍ່ແມ່ນວ່າຂ້ອຍນັ້ນຫ້າງລູກຫ້າງເມຍ. ຊັ້ນແຫຼະເດີ ຄັນແມ່ເຖົ້າເບິ່ງຄລິບນັ້ນກໍເບິ່ງເອົາເດີ. ບໍ່ແມ່ນຂ້ອຍປະເມຍໃດ ບັດນີ້ວ່າເອົາລູກສາວເຈົ້າ ເພິ່ນວ່າຂ້ອຍຊິປະອີກບໍ່ ເວັ້ນຈາກແຕ່ລູກສາວເຈົ້ານັ້ນຊິປະຂ້ອຍ. ແນວນັ້ນເນາະ ພໍ່ໃຫຍ່ເນາະ. ມັນເປັນຈັ່ງຊັ້ນດອກ. ເລື່ອງຫຍັງກໍດີ ຄັນວ່າເມຍເທົ່ານັ້ນເທົ່ານີ້ຄົນນະ ຂ້ອຍບໍ່ໄດ້ປະເມຍຈັກຄົນ. ຄັນຄືກັນກັບແມ່ອີ່ຄຳນີ້ເນາະ ແມ່ອີ່ຄຳນີ້ໄດ້ແປດຄົນ ລູກມັນຢູ່ນຳຂ້ອຍນີ້ 20 ກວ່າປີ. ຢູ່ນຳກັນນີ້ ປະກັບມັນເມຍຢູ່ບໍ່ໄດ້ນຳຂ້ອຍນັ້ນ ຍ້ອນວ່າຂ້ອຍຈັບລູກເດ້ ຕອນນັ້ນນະ ລູກກໍກິນຢາເສບຕິດຫັ້ນນະ. ຂ້ອຍຈັບໄປຕະບິດນີ້ເສຍ 18 ລ້ານ. ໂອ້ ໂຕກໍເສຍຫຼາຍແທ້. ເອົ້າ ເສຍຄ່າທຳນຽມເດ້. ເສຍຄ່າທຳນຽມນັ້ນນີ້ ບັດອັນຢູ່ໃນຄຸມຂັງໝົດ ບັດລູກຮັກຂ້ອຍ. ຄົນຮູ້ຈັກກັນ ຊັ້ນເສຍກວ່າຫັ້ນອີກ. ຄັນວ່າເພິ່ນວ່າເອົາອັນລູກຂ້ອຍນີ້ໄປຂັງຢູ່ຫັ້ນນະ ລາວກໍເບິດ 400,000 ພຸ້ນໃດ ລູກຮັກຂ້ອຍ ຊື້ໃຫ້ເດັກນ້ອຍນັ້ນກິນ ລາວເວົ້ານະ. ເດ້ແຫຫັ້ນເດ້ ລາວເອົາໃຫ້ຫັ້ນເດ້. ແຫລູກຮັກຂ້ອຍແຫຼະນະ ຊຸມມັນຢູ່ໃນຫັ້ນແຫຼະ ສານນັ້ນ ລາວໃຫ້ສອງຜືນພຸ້ນໃດ ລູກຮັກຂ້ອຍນັ້ນ ພັນໂທພຸ້ນ. ໂອ້ ຢູ່ໃນຫັ້ນນະ ແຕ່ກີ້ລາວກໍຢູ່ໃນເຊໂນນີ້ ຢູ່ນຳກັນກັບອັນອ້າຍສ່ຽວຂ້ອຍນະ ອັນແຕ່ກີ້ທ່ານທອງນີ້ ຢູ່ອັນຫົວໜ້າຄຸມ